ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງເຮັດກິນຄົວບ້ານໆເນາະ. ມື້ນີ້ມາຢູ່ທີ່ຕະຫຼາດ ຕະຫຼາດໃໝ່ເມືອງມຸນລະປະໂມກ ແຂວງຈຳປາສັກເນາະ. ພານ້ອງນີນາມາຂາຍຜັກກາດ ນີ້ກໍໃກ້ຊິເບິດແລ້ວ ຍັງຢູ່ອັນສີ່ຫ້າມັດເນາະພີ່ນ້ອງເນາະ. ຊິຖ່າຍໃຫ້ພີ່ນ້ອງເບິ່ງ ເຂົາເຈົ້າຂາຍປູຂາຍປາເດີ ປາຂຶ້ນຕະຫຼາດພີ່ນ້ອງ ປານ້ຳຂອງ ເຂົາເຈົ້າໄດ້ຫຼາຍໆເນາະ ເຂົາມາຂາຍຕະຫຼາດຫຼາຍໆ ມີແຕ່ໂຕບັກໃຫຍ່ ສ່ວນຫຼາຍຊິມີແຕ່ປາເພາະເນາະ ປາເພາະແລ້ວກໍປາດຳ ຫຼືວ່າບາງທ້ອງຖິ່ນກໍເອີ້ນວ່າປາເພຍແຫຼະ ແຕ່ວ່າສ່ວນຫຼາຍກໍຊິມີປາເພາະຫຼາຍພີ່ນ້ອງ. ໄປເບິ່ງນຳກັນເດີ. ວ້າວ ປາໂຕໃຫຍ່ພີ່ນ້ອງ ປາອີ່ຫຍັງໂຕໃຫຍ່ໆນີ້ເປະ? ປາບານ ປາໝາກບານເນາະ. ອັນນີ້ກໍປາເພາະໂຕບັກໃຫຍ່ຊະ ຊິປະມານ 3 ໂລເນາະ ບໍ່ຮອດບໍ່? 2 ໂລປາຍ. ປາດຳກໍມີພີ່ນ້ອງ. ນີ້ກໍຄືຢູ່ທີ່ຕະຫຼາດໃໝ່ເມືອງມຸນປະໂມກເດີພີ່ນ້ອງ ບັນຍາກາດຍາມເຊົ້າ ພີ່ນ້ອງຊາວບ້ານເຮົາເພິ່ນມາຂາຍປາເນາະ ຊື້ປາກັນ ມີແຕ່ໂຕບັກໃຫຍ່. ວ້າວ ຢູ່ເບື້ອງນີ້ກໍຫຼາຍ ປາຫຼາຍເນາະ ສ່ວນຫຼາຍກໍມີແຕ່ປາເພາະ. ໂອ້ຍ ໂຕບັກໃຫຍ່ ປາບັກບານໂຕບັກໃຫຍ່ພີ່ນ້ອງ ປະມານ 5 ໂລທີ່ນັ້ນ. ປາຂຶ້ນຕະຫຼາດ ຕະຫຼາດໃໝ່ເມືອງມຸນ. ໂອ້ ປ້າແຊມໄດ້ຫຍັງມາຂາຍ? ໄດ້ຜັກກະແຍງກັບໜໍ່ໄມ້ສົ້ມ. ກໍມີສ່ວນຫຼາຍມີແຕ່ອາຫານບ້ານເຮົາ ພື້ນບ້ານ ຂາຍຢູ່ຕະຫຼາດ. ນີ້ມີຜຳພີ່ນ້ອງ ເຄີຍກິນບໍ່ຜຳ? ຜຳງາມໆ ຢູ່ໜອງ ເຂົາເອົາມາແກງ ມັນເກີດເອງ ມັນເປັນໄດ້ລ້ຽງມັນດອກ. ມາເດີ ປາຫຼາຍ ປາຫຼາຍ ຍັງໂຕດຽວ ຍັງເປັນໆຢູ່ນີ້ ຍັງປານີ້ສອງໂຕ. ມາເດີລະສາວ. ໂອ້ຍ ເບິ່ງນີ້ ໃສ່ ໂນ ໂນ. ໂອ້ ເຂົາຂາຍໝາກສັບປະລົດ ຊິໄດ້ມາຊື້ໝາກນັດເດ້ ທຸລຽນກໍມີຢູ່ລົດ. ຂາຍ 90 ປານີ້ ປາໃຫຍ່ ໂຕໃຫຍ່ໂລເທົ່າໃດ? ໂລເທົ່າໃດ? ໂລ 80 ພັນບໍ່ ປາໃຫຍ່? ໂອ້ 80 ພັນ ຖ້າເປັນເງິນໄທກໍຊິປະມານເທົ່າໃດ? ຄົນຫຼາຍຕິເອື້ອຍ ແຕ່ 80 ພີ່ນ້ອງຂາຍ ຮ້ອຍໜຶ່ງ ຮ້ອຍ ພວກຂ້ອຍເອງນີ້ຕ້ອງການຈັກ ໄດ້ 50 ບາດນີ້ແຫຼະ. ອັນຈະມາກິນໂຕນ້ອຍໆ ປາເພາະພີ່ນ້ອງ ມີແຕ່ຫົວ ຄົນຫຼາຍຕິເອື້ອຍເອີຍ ຫຼາຍແຕ່ໂຕ ນີ້ ອອນຊອນປາ ໄດ້ແຕ່ ບ້ານເມືອງເຮົາເນາະ ກໍອຸດົມສົມບູນ ໃນນ້ຳມີປາ ໃນນາມີເຂົ້າ ມີນາຫຼາຍປານໃດ ປາຂາຍ ຂາຍປາ. ປີນີ້ບໍ່ໄດ້ໄປໄລ່ມອງນຳພໍ່ໜຸ່ມເລັກ ເພິ່ນໄປຖືກຊ່ວງ ມັນບໍ່ຖືກຫຼາຍ ກໍເລີຍບໍ່ໄດ້ໄປ. ພຸ້ນ ຕົວນັ້ນໄປສັງເດ ໄປບັກບານແດງພຸ້ນ. ໂອ້ຍ ໂຕບັກໃຫຍ່ ຈະບໍ່ເອົາແຫຼະ ໂຕນ້ອຍໆ ໂລ 70 3 ໂລ. ປາດຳໂລ 65 65 ພັນ ກໍຄື 100 ບາດ. ໂອ້ຍ ນີ້ເດ້ ກະມອງສາມໂຕ ໂຕໜຶ່ງໂລ 65 ພັນ. ໂຕນີ້ມັນ ໂຕນີ້ນີ້ມີໄຂ່ ໂລໜຶ່ງ ມີໄຂ່ເຕັມທ້ອງ ເຕັມທ້ອງພີ່ນ້ອງ. ໂລເທົ່າໃດປາດຳ? ເບື້ອງນີ້ກໍມີປາ ຂຽນໂຕບັກໃຫຍ່ ໂອ້ ມີທັງປາ ມີທັງຫອຍ ຫອຍຊາຍ ຫອຍຊາຍ ໂລເທົ່າໃດນີ້? ໂລ 25 ພັນ. ນີ້ກໍປາບັກບານ ທາງນີ້ກໍມີໜໍ່ໄມ້ ໜໍ່ໄມ້ໄຟປ່າເດີນີ້ເນາະ. ເອີ ມີແຕ່ໜໍ່ນາງເອກມັນ. ໂລ ຖົງເທົ່າໃດໜໍ່ໄມ້? ຖົງ 10. ໜໍ່ບັກໃຫຍ່ ບັກໃຫຍ່ຊະ ຕົ້ມມາຮຽບຮ້ອຍ. ຕົ້ມມາຮຽບຮ້ອຍ ກິນໂລດ ກິນໂລດ. ຖ່ານຕົ້ມດີແລ້ວ ລ້າງໄຟແຕ່ຖ່ານກໍບໍ່ມາຫາຕົ້ມ.